ຕິດປານນີ້ພຸ້ນນະ. ຫວ່ານເອົາເທື່ອໜ້າຫັ້ນ. ໂອ້ຍ ເພິ່ນຕິດ ຕາຢ້ານ. ນີ້ຈະເປັນການຫຼົກກາທາງທົ່ງ ເອີຍ ທາງດົງເນາະ ທາງເຂດດົງ ທາງເຂດດົງບ້ານມ່ວນແທ້ເດີ. ໃນການດຳນາຂອງຈຸເພິ່ນນະ ເພິ່ນຈະເຮັດແບບນີ້ ກໍຄືສັກເຂົ້າ ສັກເຂົ້າແບບນີ້ ແລ້ວມາຫຼົກ ຫຼົກ ຫຼົກ ແລ້ວໄປດຳຫັ້ນນະ. ແລ້ວມັນກໍຊິເປັນແບບນີ້ເນາະ ມັນກໍຊິເປັນໂງນໆໆໆ ເປັນແບບວ່າຫຼົກອອກມາ ມັນກໍຊິເປັນໂງນ ເພາະວ່າຮາກມັນຝັງເລິກຫັ້ນນະ. ເດ້ໆ ມັນຊິເປັນຕິດໆໆໆແບບນີ້ນະ ແລ້ວກໍຫຼົກໆ ແຕ່ວ່າຢາກຊ້າແດ່ ເຮັດແບບນີ້ນະ. ເດ້ ຫຼົກອອກມາເນາະ ມັນຊິເປັນແບບນີ້ເນາະ. ມັນຊິເປັນຕິດໆ ແລ້ວກໍສີກ ແລ້ວບາດແລ ເພິ່ນຊິໄປສີກເນາະ ມັນຊິພາກັນໄປສີກອີກ ຍາກໆແດ່ເດີຂັ້ນຕອນໂຕນີ້ເນາະ. ບໍ່ແລ້ວກໍມັດບາດນີ້ບໍ່? ບໍ່ແລ້ວກໍເອົາໄປຈີກຢູ່ບັງນ້ຳ. ເປັນໂງນ ເປັນໂງນຢູ່ເນາະ. ຫຼົກໆໆ ແບບນີ້ໃຊ້ເວລາດົນເຕີບເນາະ ເພິ່ນວ່າ 10 ມື້ເຕັມໆ ໃນການຫຼົກກາແບບນີ້ນະ. ໂອ້ ຊ້ຳຊິຈຸ່ມເນາະ ຫຼົກແລ້ວກໍມາຈຸ່ມບາດນີ້ ຫຼົກອອກຕົວນີ້ ມາຈຸ່ມລະ. ນີ້ເນາະ ບາດນີ້ຮອດຂັ້ນຕອນໃນການລ້າງແລ້ວບາດນີ້ນະ ກໍຄືຈະຕ້ອງໄດ້ຂົນກາທີ່ຢູ່ໃນຕາໂຕສັກຫັ້ນ ແລ້ວມາໃສ່ໝ່ອງຮ່ອງນ້ຳເນາະ ມັນຊິເປັນຮ່ອງນ້ຳແບບນີ້ນີ້ນະ ມາໃສ່ໝ່ອງຮ່ອງນ້ຳນີ້ ແລ້ວກໍທຳການລ້າງເດ້ບາດນີ້ ລ້າງກໍຄືສີກເນາະ. ອັນນີ້ຄືໃນການຫຼົກກາ ໃນການຫວ່ານກາຫຼົກກາດຳຂອງທາງດົງເນາະ ຈະເປັນແບບນີ້ເດີພີ່ນ້ອງ ເຮົາເອົາມາໃຫ້ເບິ່ງເນາະ. ແຕ່ລະຂົງເຂດບໍ່ຄືກັນໃນການຫວ່ານກາເນາະ ເປັນໂງນ ເປັນໂງນແບບນີ້ເລີຍເນາະ. ຈຸເພິ່ນກໍຊິໄດ້ມາສີກ ສີກ ສີກ ເພື່ອຊິແລ້ວນີ້ ໂອ້ ດົນເຕີບພີ່ນ້ອງເອີຍ. ກໍຄືຢາກບອກວ່າມັນຍາກເນາະ ຄືມັນຍາກແລ້ວ ແລ້ວກໍນານແລ້ວຫັ້ນນະ. ຖາມຈຸເພິ່ນ ເພິ່ນເວົ້າວ່າໃຊ້ເວລາຫຼົກກາແບບນີ້ນີ້ນະ ເຮັດແບບນີ້ນະ ເປັນ 10 ມື້ພຸ້ນໃດ໋. ນາກໍບໍ່ໄດ້ຫຼາຍປານໃດເນາະ ແຕ່ວ່າຫຼົກກາດົນແຮງ. ເຮົາກໍບອກແນະນຳວິທີຢາກໃຫ້ຫວ່ານຄືທາງທົ່ງຢູ່ ແຕ່ວ່າຈຸເພິ່ນເຄີຍເຮັດແບບນີ້ຫັ້ນນະ ເຄີຍເຮັດແບບນີ້ກະເຮັດແຕ່ແບບນີ້ຫັ້ນນະ ສະດວກໃຜມັນເນາະໂຕນີ້. ແຕ່ວ່າເຮົາວ່າ ຄວາມຄິດຂອງເຮົາຄືເຮົາວ່າມັນຍາກຫັ້ນນະ ມັນດົນເພື່ອຊິແລ້ວຫັ້ນນະ ມັນຫຼາຍຂັ້ນຕອນຫຼາຍ ມັນຊິເປັນແບບນີ້ແຫຼະ ເພື່ອຊິແລ້ວເນາະ ມັນກໍໃຊ້ເວລານະ. ນີ້ເນາະ ເຈົ້າຂອງກໍໄດ້ມາຊ່ອຍສີກ ກໍຄືລອງສີກເບິ່ງຫັ້ນນະ. ໂອ້ຍ ຍາກເດີພີ່ນ້ອງ ມັນປວດແຂນ ເພື່ອຊິແລ້ວຫັ້ນນະ ສີກຫັ້ນນະ ມັນຫຍາບເຕີບເນາະ ມັນພັງເພາະວ່າເຮົາສັກເອົາເນາະ ສີກ ໂອ້ ປວດເບິດແຂນພີ່ນ້ອງເອີຍ. ໃຜມັກຄລິບແບບນີ້ກໍຝາກຕິດຕາມ ກົດໄລກົດແຊໃຫ້ເຮົາເດີ ດຽວເຮົາຊິພາມາເບິ່ງ ມັນຍັງມີອີກເນາະ.